ຫ້ຊື່ເລື່ອງມາວ່າ ຝ້າຍມຸງຄຸນ. ຊື່ເລື່ອງມາວ່າ ຝ້າຍມຸງຄຸນ ວ່າຊັ້ນ. ຜົວເມຍເກີດຜິດຖຽງກັນຫັ້ນແຫຼ້ວ ຍ້ອນເມຍນີ້ກໍເປັນຄົນລຳໄລຫຶງຫວງ ຫ້າມຜົວຕະຫຼອດ ໄປໃສກໍບໍ່ໄດ້ ເປັນຄົນຂີ້ຫວງຂີ້ຫຶງ ວ່າຊັ້ນຊະໄປ. ຜົວກໍເລີຍເວົ້າຂຶ້ນວ່າ ເຮີ້ຍ ເຈົ້າກໍຫຼາຍ ຢ່າໂພດຫຼາຍ ແມ່ມັນກໍຫຼາຍ ໃຫ້ຂ້ອຍໄປຫຼິ້ນໄປຫົວນຳໝູ່ນຳຄູ່ແດ່ຕິ ເຈົ້າກໍໄດ້ ອັນນີ້ລະມີແຕ່ຫ້າມ ຈັກແມ່ນຫຍັງ ໄປໃສກໍບໍ່ໄດ້ ຢ້ານແຕ່ໄປມີຜູ້ສອນຫຼອນສາວ ເມຍນ້ອຍເມຍນັ້ນ. ໂອ້ ເຈົ້ານີ້ ຢາກໃຫ້ຂ້ອຍຢູ່ແຕ່ເຮືອນ ຢາກໃຫ້ຂ້ອຍຢູ່ແຕ່ບ້ານ ຢູ່ແຕ່ກັບເຈົ້າເລີຍໆ ມັນບໍ່ເປັນຕິ ບໍ່ໄດ້ໄປໃສ ວ່າຊັ້ນເດ້. ຜູ້ຜົວຂັດຂ້ອງໝອງໃຈເລີຍເວົ້າຈັ່ງຊັ້ນ. ຜູ້ເມຍເລີຍເວົ້າຂຶ້ນວ່າ ເມຍເປັນຄົນເວົ້າມ່ວນເດ້ ຄົນໄທເມືອງເນາະ ບໍ່ຕ້ອງໄປໃສແຫຼະ ຢູ່ນຳຂ້ອຍນີ້ ເຈົ້ານະ ຢູ່ໃນເຮືອນນີ້ ຢາກໄປຫຼິ້ນໄປຫົວ ກໍຫົວນຳຂ້ອຍ ຫຼິ້ນນຳຂ້ອຍນີ້ ກໍອີເປັນຫຍັງວະ ວ່າຊັ້ນເດ້. ທັງຜົວບໍ່ຈັກຊິເວົ້າ ຍ້ອນເມຍເອົາແຕ່ຮູ້ຕົວເອງ ຈຶ່ງເວົ້າໄປວ່າ ເອີ ໄດ້ຢູ່ ຄັນກູຕາຍແລ້ວ ມຶງເອົາຝ້າຍມຸງຄຸນມາອ້ອມເຮືອນ ບໍ່ໃຫ້ກູຢູ່ໃນເຮືອນນີ້ ລະວັງກູເອົາມຶງຕາຍໂລດ.